ດຽວນີ້ອາການມັນເປັນແນວນີ້ ໂອ້ ລູກຊາຍ. ເບື້ອງໜຶ່ງຫັ້ນຂາໃຫຍ່ຫັ້ນ ເບື້ອງໜຶ່ງຫັ້ນເປັນບາດ ຖືວ່າເປັນບາດ ເປັນເສັ້ນເລືອດກ້າມເຂົາວ່າ. ອໍ ເບື້ອງນີ້ອະ ເບື້ອງໃຫຍ່. ແລ້ວ ກະມາຢູ່ນຳກັນເນາະ ໃນຕອນເດິກໆ ພໍ່ແມ່ພີ່ນ້ອງ ກຳລັງຈະເຂົ້ານອນແລ້ວ ກະຕ້ອງຂໍໂທດຂໍອະໄພນຳເດີ ຖ້າຫາກວ່າແຕ່ງຕົວບໍ່ຄ່ອຍສຸພາບເນາະ. ກ່ອນອື່ນໝົດກະທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ມາພົບມາພໍ້ກັນໃນມື້ນີ້ ວັນທີ 28 ເດືອນ 7 ເນາະ 2026 ພໍ່ແມ່ພີ່ນ້ອງ ກໍຄືຕອນນີ້ເປັນເວລາຢູ່ທີ່ 21 ເນາະ 21 ໂມງ 23 ນາທີ. ກະເດິກແລ້ວເນາະ ພໍ່ແມ່ພີ່ນ້ອງ ເດິກດື່ນທ່ຽງຄືນແລ້ວລະ. ກະພໍດີຈະເຂົ້ານອນແລ້ວ ແຕ່ວ່າຄິດອອກມື້ສວາຍນີ້ ກໍຄືມີທາງເອື້ອຍຈັນເນາະ ພໍ່ຂອງເອື້ອຍຈັນເພິ່ນໂທມາຫາບ່າວລີ ພໍ່ແມ່ພີ່ນ້ອງເນາະ ກະມາໂທມາບອກຂ່າວຄາວຫັ້ນແຫຼະເນາະ ວ່າສະຖານະການຕອນນີ້ຫັ້ນເພິ່ນເປັນຈັ່ງໃດຫັ້ນນະ. ກະບ່າວລີເຫັນກໍ ໂອ້ ໂທ້ໆ ສະທ້ອນໃຈເນາະ ພໍ່ແມ່ພີ່ນ້ອງ ແບບຫົດຫູ່ໃຈພໍສົມຄວນເນາະ. ກະເຮົາກະເຮັດອີ່ຫຍັງບໍ່ໄດ້ ພໍ່ແມ່ພີ່ນ້ອງ ກຳລັງຊັບເຮົາມັນບໍ່ພຽງພໍເນາະ ທີ່ຈະໄປຊ່ວຍເພິ່ນຫັ້ນນະ. ກະເພາະວ່າອາການເພິ່ນນັ້ນ ໂອ້ ໜັກເນາະ ໜັກເລີຍ ໜັກຕັ້ງແຕ່ມື້ທີ່ບ່າວລີໄປເຫັນທຳອິດເລີຍ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າມື້ທຳອິດທີ່ບ່າວລີໄປເຫັນຫັ້ນນະ ຖ້າຫາກບ່າວລີມີທຶນມີຮອນພຽງພໍນີ້ກະ ໂອ້ ຈະເອົາເພິ່ນໄປແລ້ວເນາະ ພໍ່ແມ່ພີ່ນ້ອງ ໄປໂຮງໝໍເນາະ ໄປຮັກສາໃຫ້ເພິ່ນ ຊ່ວງມັນເຊົາເນາະ. ມັນຈະມືດໆແດ່ຈັກໜ້ອຍ ພໍ່ແມ່ພີ່ນ້ອງ ກະຕ້ອງຂໍໂທດຂໍອະໄພນຳ. ຕອນນີ້ກະໃສ່ແຟລດເນາະ ແຟລດໂທລະສັບ ເປີດໃສ່ໃຫ້ມັນແຈ້ງຂຶ້ນໜ້ອຍໜຶ່ງເນາະ ເພາະວ່າໂທລະສັບທີ່ບ່າວລີອັດຄລິບວິດີໂອໃນນະຕອນນີ້ ມັນກະເປັນລຸ້ນເກົ່າພໍສົມຄວນຫັ້ນນະເນາະ ມັນກະຈະມືດແດ່ເນາະ. ກະອົດທົນເບິ່ງໄປນຳກັນ ຟັງໄປນຳກັນເນາະ ພໍ່ແມ່ພີ່ນ້ອງ. ກະມື້ນີ້ຕອນສວາຍ ຕອນປະມານຈັກໂມງເນາະ ພໍ່ແມ່ພີ່ນ້ອງ ບ່າວລີໄດ້ຮັບໂທລະສັບເນາະ ຈາກພໍ່ຂອງເອື້ອຍຈັນເນາະ ທີ່ເພິ່ນໂທມາສົ່ງຂ່າວສົ່ງຄາວໃຫ້ບ່າວລີຮັບຊາບເນາະ ແລະ ບ່າວລີກໍຈະເອົາຂໍ້ຄວາມທີ່ເພິ່ນສົ່ງມາເນາະ ມາແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ ຮູ້ທົ່ວເຖິງກັນເນາະ ວ່າເພິ່ນເປັນຈັ່ງໃດໃນນະຕອນນີ້ຫັ້ນນະ ສະຖານະການເພິ່ນເນາະ. ດຽວບ່າວລີມີຄລິບວິດີໂອທີ່ວິດີໂອຄໍໄປໃຫ້ເພິ່ນ ເພິ່ນວິດີໂອຄໍມາຫາບ່າວລີເນາະ. ດຽວບ່າວລີຈະໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເລີຍ ເພາະວ່າບ່າວລີຖ່າຍຄລິບນີ້ແບບລຽວໆເລີຍນະເນາະ ຈະບໍ່ມີການຕັດຕໍ່ເລີຍນະ. ໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເນາະ ວ່າຈະເປັນຈັ່ງໃດ. ຕອນເພິ່ນໂທມານີ້ ເປັນເວລາຢູ່ທີ່ຈັກໂມງເນາະ ເບິ່ງກ່ອນເດີ. ຢູ່ໃສ? ດຽວບ່າວລີຫາໜຶ່ງ. ເອົ້າ ບ່າວລີບັນທຶກໄວ້ດີດັກນະເນາະ ແຕ່ວ່າມັນຫາຍໄປທາງໃດແລ້ວ? ອໍ ເຫັນລະ ພໍ່ແມ່ພີ່ນ້ອງ. ບ່າວລີຈະຕ້ອງໄດ້ເຊັນເຊີໄວ້ໄດ໋ເນາະ ເພາະວ່າຕອນທີ່ເພິ່ນໂທມາຫາບ່າວລີນະ ເພິ່ນບໍ່ໄດ້ໃສ່ເສື້ອ ພໍ່ແມ່ພີ່ນ້ອງ ກໍຄືມັນບໍ່ສະດວກສະບາຍຕໍ່ເພິ່ນຫັ້ນນະ ເພາະວ່າເພິ່ນກະ ອາການຄ່ອນຂ້າງໜັກເນາະ. ດຽວມາເບິ່ງນຳກັນ ພໍ່ແມ່ພີ່ນ້ອງວ່າບ່າວລີລົມນຳເພິ່ນວ່າແນວໃດ ແລ້ວກໍຈະໃຫ້ພໍ່ແມ່ພີ່ນ້ອງໄດ້ຮັບຟັງນຳກັນເລີຍເນາະ. ຢູ່ໂຮງໝໍ. ໂອ້ ຢູ່ໂຮງໝໍໃດດຽວນີ້? ຢູ່ໂຮງໝໍອັນ ໂຮງໝໍອັນ ໂຮງໝໍອັນ ຜູ້ໝໍເຮົານີ້ແຫຼະ ໝໍແຂວງຫຼວງພະບາງຫັ້ນນະ. ເອີ ເອີ ເອີ. ມັນບໍ່ມີເງິນຈະຮັກສາ ໃຊ້ອັນ ປຸກຕີກໍເຊົາໄປແລ້ວນີ້ ແມ່ບໍ່ມີຜູ້ໄປ ມີແຕ່ແມ່ເຖົ້າກັບຂ້ອຍເນາະ. ໂອ້ຍ ເຮັດແລ້ວ ໂທຫາລູກຊາຍລອງເບິ່ງ. ຍັງບໍ່ຮູ້ຄີງເທື່ອ. ບໍ່ຮູ້ຄີງເທື່ອ. ມື້ນັ້ນນະ ອີ່ພໍ່ຫັ້ນກະ ໂອ້ ມັນກະເປັນຫ່ວງເປັນໃຍ. ໂອ້ ມື້ນັ້ນຫັ້ນກະເອົາຢາພື້ນເມືອງໄປທານ ກະເຮົາຈະເປັນຂາມານຊັ້ນດອກ. ອີ່ພໍ່ກໍເອົາກົກຢາຫັ້ນມາ ແລ້ວກໍທາກຸບ ເອົາທາຂາ ມັນກໍບໍ່ໄດ້. ດຽວນີ້ອາການມັນ ອັນ ມັນເປັນອັນນີ້ ໂອ້ ລູກຊາຍ. ເບື້ອງໜຶ່ງຫັ້ນຂາໃຫຍ່ຫັ້ນ ເບື້ອງໜຶ່ງຫັ້ນເປັນບາດ ຖືວ່າເປັນບາດ ເປັນເສັ້ນເລືອດກ້າມເຂົາວ່າ. ອໍ. ເບື້ອງນີ້ອະ ເບື້ອງໃຫຍ່. ແລ້ວໝໍເພິ່ນວ່າຊິເຮັດແນວໃດດຽວນີ້? ຈັກແລ້ວ ເພິ່ນບໍ່ຮູ້ເທື່ອ ເພິ່ນເຂົາວ່າ ອັນ ດຽວນີ້ເຂົາວ່າ ມື້ອື່ນແລ້ວເຂົາຈະສັກຢາເຂັມໜຶ່ງລ້ານປາຍ ລ້ານປາຍເທົ່າໃດ ເທົ່າໃຫຍ່ປາຍ ປະມານລ້ານປາຍ. ໂອ້. ຮັກສາ ດຽວນີ້ຈະຮັກສາແຕ່ຂາ ຂາໃຫ້ມັນ ຂາໄວ້ຕົງມືນີ້ໄດ້ ແຕ່ເບິ່ງຕົວມັນຄີງແລ້ວ ຕົວຕົວແລ້ວ. ເອີ ເອົາແນວນີ້ພໍ່ ລູກວ່ານີ້ ລູກກໍລົງຄລິບໄປແລ້ວນະ ແຕ່ວ່າເຮົາຊິມາຖ້າຄວາມຫວັງວ່າຖ້າຜູ້ນີ້ຜູ້ນັ້ນສົ່ງເງິນຫັ້ນນະ ມັນກໍເປັນໄປໄດ້ຍາກຫັ້ນນະ. ດີແທ້ໆນະ ເຮົາມີມາຫຍັງຢູ່ໃນເຮືອນຫັ້ນນະ ເຮົາກໍສະຫຼາຍເອົາເງິນມາປົວກັນ. ເຈົ້າ ເຈົ້າ ນັ້ນແຫຼະ ຂ້ອຍກໍບໍ່ມີໝົດນະ ລູກຊາຍຢາກຖາມ ຢາກໂທຖາມ ໂທແຈ້ງໃຫ້ນັ້ນລູກຊາຍຫັ້ນເບິ່ງ. ອັນນີ້ແມ່ເຖົ້າບໍ່ມີຫຍັງ ມີແຕ່ຮັກສາຕາມຄືອັນລູກຊາຍວ່າຫັ້ນແຫຼະ. ດຽວນີ້ເອົາຊ່ອຍແມ່ເຖົ້າໄປຂາຍຊະ. ເອີ ຫັ້ນແຫຼະ ມີແມ່ນຫຍັງກໍຂາຍ ແລ້ວກໍປົວເພິ່ນກ່ອນຊະ. ແນວໃດກໍແບບ ຖ້າວ່າເຮົາຊິຖ້າແຕ່ຜູ້ໃຫຍ່ໃຈບຸນຫັ້ນນະ ມັນກໍບໍ່ໄດ້ດັ່ງໃຈເຮົາຫັ້ນນະ. ແຕ່ວ່າຖ້າເພິ່ນຊ່ວຍມາ ເຮົາກໍດີໃຈເນາະ ແຕ່ວ່າຖ້າເພິ່ນບໍ່ຊ່ວຍມາເດຫັ້ນແຫຼະ ຄົນເຮົາມັນເປັນໜັກແລ້ວນະ. ເຮົາມີຫຍັງເຮົາກໍຂາຍ ແລ້ວກໍປົວກັນກ່ອນ. ຢ່າມັນແຫຼະ ເງິນຄຳ ອັນນ່າ ຄ່ອຍຫາໃໝ່. ຖ້າວ່າຊີວິດຄົນເຮົາຍັງ ຄ່ອຍຫາໃໝ່ແຫຼະ. ເຈົ້າ ເຈົ້າ ເຈົ້າ. ແຕ່ວ່າກໍ ລູກກໍຊິພະຍາຍາມນີ້ແຫຼະ ເອົາໂທລົງຄລິບໄປ ແລ້ວກໍຂໍນຳຜູ້ໃຫຍ່ໃຈບຸນນັ້ນແຫຼະ ຖ້າໄດ້ມາລູກກໍຊິໂອນໃຫ້ຄືມື້ນັ້ນຫັ້ນ. ເຈົ້າ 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 ຄືວ່າຫັ້ນແຫຼະ ອັນພໍ່ອັນຂອງອັນລູກຊາຍ ພໍ່ອັນເປົາລີນກໍ ໂດຍ ຢູ່ບ້ານສວນເຮົາ ກໍເປັນຫ່ວງເປັນໃຍ ກໍເອົາມາຢາພື້ນເມືອງໃຫ້ມັນທາ ຂາມັນ ຄິດວ່າຈະດີ. ໂດຍ. ແທງທົກໄປທົກໄປ ໂອ້ ຄືວ່າສະຫຼົບໄປແລ້ວ ກໍຄິດວ່າ ເອີ ເປັນອັນນັ້ນ ຄືວ່າໄປໂຮງໝໍຊະ ຂ້ອຍວ່າ ໂອ້ ໂດຍ ໄປໂຮງໝໍກໍບໍ່ມີເງິນ ຄືວ່າລູກຊາຍ ຄືວ່າລູກຊາຍຟັງຫັ້ນແຫຼະ. ຍັງຮັກສາ ມີຫຍັງຫັ້ນແຫຼະ ກໍຄືວ່າເດີລູກຊາຍເດີ. ໂດຍ ໂດຍ ຂອບໃຈຫຼາຍໆພໍ່ ຂອບໃຈຫຼາຍທີ່ສົ່ງຂ່າວໃຫ້. ກໍເປັນແນວໃດກໍອັນນັ້ນປົວກັນເດີພໍ່ເດີ ເບິ່ງມີມັນຫຍັງກໍຂາຍ ແລ້ວກໍປົວເພິ່ນ ຮັກສາເພິ່ນແດ່ ອີ່ຕົນເພິ່ນແດ່. ເຈົ້າ ເຈົ້າ ເຈົ້າ. ຄືວ່າ ອັນນັ້ນແຫຼະ ຂ້ອຍໂທຫາລູກຊາຍ ຄືສົ່ງຂ່າວ. ໜັກໜ່ວງສຸດເລີຍ ພໍ່ແມ່ພີ່ນ້ອງເນາະ. ເຄສນີ້ຖືວ່າ ໂອ້ໂທ້ ໜັກໜ່ວງເນາະ ແບບອາການຫັ້ນນະ ມັນໜັກ ມັນແຮງຂຶ້ນທຸກມື້ທຸກມື້ເນາະ ມັນບໍ່ມີອາການທ່າທີທີ່ວ່າຈະເບົາລົງເລີຍຫັ້ນນະ. ເບິ່ງຈາກສະພາບຮ່າງກາຍຂອງເພິ່ນເນາະ ບ່າວລີກໍອີ່ຕົນເພິ່ນ ອີ່ຕົນແບບ ຊິເຮັດແນວໃດ ກໍສຸດຄວາມອີ່ຕົນເນາະ ຢາກຊ່ວຍເຫຼືອຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ຈຶ່ງເຮັດຄລິບເຮັດຫຍັງເປັນກະບອກສຽງເນາະ. ມັນ ຖ້າຈະໃຫ້ບ່າວລີໄປຊ່ວຍ ບ່າວລີກໍກຳລັງຊັກຊັບເນາະ ມັນກໍບໍ່ພຽງພໍນະ. ບ່າວລີກໍມີແຕ່ເປັນກະບອກສຽງແບບນີ້ເນາະ ໄດ້ 10 ພັນ 20 ພັນ ຫຼືວ່າໄດ້ 100 ບາດ 200 ຊີ້ ກໍໄດ້ສົ່ງໄປໃຫ້ເພິ່ນ ພໍເປັນຄ່າຢູກຄ່າຢາຊ່ວຍກັນໄປ ພໍ່ແມ່ພີ່ນ້ອງເນາະ. ໃນຄລິບທຳອິດທີ່ບ່າວລີເຂົ້າໄປສອບຖາມຫັ້ນ ແບບເພິ່ນກໍໄປໂຮງໝໍຢູ່ເນາະ ມີເງິນຢູ່ປະມານ 5 ລ້ານ 6 ລ້ານ ກໍປະມານ 8,000 ບາດ 9,000 ບາດເນາະ ໄປຮັກສາກໍຈົນເງິນໝົດເນາະ ກໍບໍ່ຫາຍ ບໍ່ຊ່ວງບໍ່ເຊົາ ກໍຈຳເປັນແບບມັນບໍ່ດີແລ້ວນະ ເພິ່ນກໍຕັດສິນໃຈພາກັນກັບມາບ້ານເນາະ ຍອມຕາຍແລ້ວນະ ພໍ່ແມ່ພີ່ນ້ອງ ເວົ້າຄວາມໝົດເນາະ ເພິ່ນຍອມເສຍສະຫຼະຊີວິດແບບບໍ່ຮັກສາແລ້ວນະ ຍ້ອນວ່າບໍ່ມີເງິນມີຄຳເນາະ ແຕ່ວ່າມາກະມີທາງຜູ້ໃຫຍ່ໃຈບຸນເນາະ ເພິ່ນໄດ້ສົ່ງເງິນມາຜ່ານບ່າວລີເນາະ ກໍຄືທາງປ້າເງິນ ເພິ່ນຢູ່ທາງສະຫະລັດອາເມລິກາເນາະ ກໍຕ້ອງ ໂອ້ ຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນເພິ່ນຫຼາຍໆເດີເນາະ ທີ່ເພິ່ນໄດ້ສົ່ງເງິນມາໃຫ້ເປັນຄ່າຢູກຄ່າຢານຳ ບ່າວລີກໍຟ້າວໂອນໄປເນາະ ໂອນໄປໃຫ້ເພິ່ນ ຂໍໃຫ້ເພິ່ນໄປຮັກສາ ພໍບັນເທົາອາການສ່ຳໃດກໍດີຫັ້ນນະ ແຕ່ເພິ່ນກໍຍັງບໍ່ກ້າມາໂຮງໝໍເນາະ ເພາະວ່າເພິ່ນຢ້ານເງິນບໍ່ພໍນະ ມັນກະຊິບໍ່ພໍແຫຼະ ພໍ່ແມ່ພີ່ນ້ອງເນາະ ແຕ່ວ່າຊິເຮັດແນວໃດ ເຮົາກະກຳລັງເພິ່ນໄດ້ສ່ຳນີ້ເນາະ ເພິ່ນຢາກເຮັດບຸນສ່ຳນີ້ ກຳລັງຊັບເພິ່ນໄດ້ສ່ຳນີ້ ເຮົາກະສາທຸ ຍໍມືນຳເພິ່ນເນາະ ກະເພິ່ນກະເອົາມາ ແຕ່ວ່າມື້ນີ້ໜ້າຈະແບບຈະທົນຈາກອາການເຈັບບໍ່ໄຫວແທ້ໆນະ ແບບມັນທໍລະມານແຮງເນາະ ແບບສະຫຼົບໄປເປັນຍາມເປັນຍາມຫັ້ນນະ ເພິ່ນກະເລີຍພາກັນຕັດສິນໃຈມາໂຮງໝໍທີ່ໂຮງໝໍແຂວງເລີຍ ພໍ່ແມ່ພີ່ນ້ອງເນາະ ກະມາຮັກສາຢູ່ຫັ້ນ ແຕ່ວ່າກະບໍ່ຮູ້ວ່າມັນຈະດີຂຶ້ນຫຼືບໍ່ ເທົ່າທີ່ເຮົາເບິ່ງອາການກໍໜັກ ໜັກໜາສາຫັດ ພໍ່ແມ່ພີ່ນ້ອງເນາະ ແບບບໍ່ຊ່າງຊິເວົ້າເລີຍ ມັນໜັກອີ່ຫຼີເນາະ ພໍ່ແມ່ພີ່ນ້ອງ ກະຕາມທີ່ໂອ້ລົມເພິ່ນນັ້ນ ມື້ອື່ນໝໍເພິ່ນວ່າຈະສັກຢາອີ່ຫຍັງໃຫ້ເນາະ ບໍ່ຮູ້ວ່າມັນຈະດີຫຼືບໍ່ ອັນນີ້ກໍບໍ່ຮັບປະກັນ ພໍ່ແມ່ພີ່ນ້ອງເນາະ ຢາເຂັມໜຶ່ງຫັ້ນນະ ຫຼອດໜຶ່ງຫັ້ນນະ ລະລ້ານກີບ ເປັນເງິນກີບເນາະ 1 ລ້ານກີບ 1 ລ້ານກີບ ຖ້າຕົກເປັນເງິນບາດກໍເທົ່າໃດ ປະມານ 1,500 ບາດນີ້ບໍເນາະ ປະມານນັ້ນ ພໍ່ແມ່ພີ່ນ້ອງເນາະ ຖ້າເປັນເງິນດອນກໍປະມານ 50 ດອນເນາະ ຕໍ່ຢາໜຶ່ງຫຼອດ ອັນນີ້ແມ່ນຂໍ້ມູນທີ່ພໍ່ຂອງເອື້ອຍຈັນເພິ່ນໃຫ້ມາເນາະ ກະບໍ່ແນ່ໃຈ ບໍ່ຄອນເຟີມເທື່ອວ່າມັນຈະດີບໍ່ນະ ແຕ່ເພິ່ນຢາກລອງສັກເບິ່ງນະ ແຕ່ວ່າເງິນຄຳເພິ່ນກໍບໍ່ມີ ເພິ່ນວ່າແມ່ເພິ່ນນັ້ນມີສ້ອຍຢູ່ເສັ້ນໜຶ່ງເນາະ ເພິ່ນກໍເອົາສ້ອຍອັນນັ້ນໄປຂາຍ ເພື່ອຈະເອົາເງິນມາຮັກສາເນາະ ແຕ່ວ່າກໍບໍ່ຮູ້ວ່າເພິ່ນຂາຍອັນໃດ ລາຄາເທົ່າໃດ ສ່ຳໃດເນາະ ກໍບໍ່ຮູ້ເນາະວ່າມັນຈະພຽງພໍຕໍ່ການຮັກສາບໍ່ນະ ອັນນີ້ບ່າວລີກໍເອົາມາອັບເດດ ແລ້ວກໍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ຖ້າຫາກວ່າທ່ານໃດເຂົ້າມາຮັບຊົມເຫັນຄລິບນີ້ແລ້ວ ກໍຢ່າລືມກົດໄລກົດແຊເນາະ ໄປຮອດໄປເຖິງຜູ້ໃຫຍ່ໃຈບຸນ ຜູ້ທີ່ເພິ່ນມີຊັບພຽງພໍທີ່ຈະຊ່ວຍເຫຼືອເນາະ ພໍໃຫ້ເພິ່ນຫາຍດີຫັ້ນນະເນາະ ກະເຮົາກໍມີຄວາມຫວັງຢູ່ ພໍ່ແມ່ພີ່ນ້ອງ ແບບຕາບໃດຄົນຍັງຢູ່ນະ ເຮົາກໍມີຄວາມຫວັງເນາະ ບໍ່ຢາກໃຫ້ໝົດຫວັງຫັ້ນນະ ຢາກໃຫ້ເພິ່ນໄດ້ຮັບການຮັກສາ ແລ້ວກະກັບມາດີເປັນປົກກະຕິຫັ້ນນະເນາະ ຖ້າເຮົາຊ່ວຍເພິ່ນໄດ້ກໍ ໂອ້ ເພິ່ນກໍແບບເນາະ ຄິດເບິ່ງພໍ່ແມ່ພີ່ນ້ອງ ແບບຊີວິດຄົນເຮົາເນາະ ບໍ່ມີແມ່ນຫຍັງມາຊື້ໄດ້ເນາະ ພໍ່ແມ່ພີ່ນ້ອງ ກໍຄືເສຍໄປແລ້ວກໍຄືເສຍໄປເລີຍເນາະ ມັນເປັນຄັ້ງໜຶ່ງຄັ້ງດຽວເນາະ ພໍ່ແມ່ພີ່ນ້ອງ ອັນນີ້ບ່າວລີກໍກາບຂໍວິງວອນ ຖ້າຫາກວ່າທ່ານໃດເນາະ ມີຊັບພຽງພໍ ຢາກຊ່ວຍເຫຼືອສຳລັບເຄສນີ້ເນາະ ກໍສາມາດຕິດຕໍ່ມາຫາບ່າວລີໄດ້ ທາງເຟສທາງລາຍທີ່ບ່າວລີຂຶ້ນໄວ້ຢູ່ໜ້າຈໍເນາະ ກໍຂໍຄວາມກະລຸນາເດີ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ ເຄສນີ້ກໍເປັນຫ່ວງເປັນໃຍອີ່ຫຼີ ພໍ່ແມ່ພີ່ນ້ອງ ຈາກໃຈເລີຍເນາະ ກໍຖ້າຫາກວ່າທ່ານໃດຫາກຊັບບໍ່ພຽງພໍ ກໍສາມາດກົດໄລກົດແຊໄປຮອດໄປເຖິງຜູ້ໃຫຍ່ໃຈບຸນທີ່ເພິ່ນມີຊັບພຽງພໍເນາະ ຂໍຂອບໃຈຫຼາຍເດີ ພໍ່ແມ່ພີ່ນ້ອງ ໂອເຄ ສຳລັບຄລິບນີ້ບ່າວລີກໍເອົາມາແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນສ່ຳນີ້ເນາະ ສຳລັບມື້ນີ້ບ່າວລີຂໍຕົວລາໄປກ່ອນ ຖ້າຫາກວ່າທ່ານໃດຕິດຕໍ່ມາມື້ອື່ນ ບ່າວລີກໍຈະເຮັດຄລິບສົ່ງໄປໃຫ້ເພິ່ນອີກເທື່ອໜຶ່ງເນາະ ຖ້າຫາກວ່າມີ ອັນນີ້ເປັນຄວາມຫວັງຂອງບ່າວລີ ພໍ່ແມ່ພີ່ນ້ອງເນາະ ທີ່ຢາກຊ່ວຍເຫຼືອຄົນຄົນໜຶ່ງຫັ້ນນະ ກະເຮົາກໍຈະເຮັດສຸດຄວາມສາມາດ ແຕ່ໃນເມື່ອເຮົາເຮັດສຸດຄວາມສາມາດໄປແລ້ວ ມັນຫາກບໍ່ຊ່ວຍເພິ່ນໄດ້ ອັນນີ້ບ່າວລີກໍດີໃຈທີ່ວ່າພະຍາຍາມເຕັມທີ່ແລ້ວນະເນາະ ໂອເຄ ສຳລັບຄລິບນີ້ບ່າວລີກໍຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ.